ໃສ່ຂອບຂ້າງ. ປາໂທ້ເນາະ ເອົາ ຖືວ່າບໍ່ຕ່ຳເກີນ ບໍ່ສູງເກີນ. ເບິ່ງເດີ ເບິ່ງທາງນີ້ກ່ອນ. ຂໍອະໄພນະ ເຂົາຢາກໄດ້ເງິນ. ອັນມື້ວານນີ້ບໍ່? ໂດຍ ເຈົ້າເທົ່າໃດນະ? ມື້ໜຶ່ງ 150,000 ສອງມື້ 300,000. ວ້າວ ຊ່າງກຸກເລ້ຍແທ້. ເຫັນ ທັງເບິດຫັ້ນນະ ເຈົ້າຢາກໄດ້ເທົ່າໃດສອງມື້ນະ? ເອີ ສາມ 300,000. ເອີ ຂໍນຳລູກນຳຫຼານ ຕູ້ 300,000 ເດີ. ອ້າວ ຂອບໃຈ ຂອບໃຈ. ເອົາ ໂດຍ ຢູ່ດີມີແຮງເດີລູກເດີ. ບໍ່ເປັນຫຍັງ ຂອບໃຈຄືກັນຫັ້ນແຫຼະເນາະ. ເອີ ເອົາ ຂອບໃຈຄືກັນ. ສານແມ່ນາ. ເອີ ເອີ ອັນ ໂອ້ ຮຽບຮ້ອຍແລ້ວພໍ່ຕູ້ ຮຽບຮ້ອຍແລ້ວ. ເອີ ຮຽບຮ້ອຍແລ້ວ. ໂອ້ ຄັກແລ້ວບັດນີ້ພີ່ນ້ອງເອີຍເນາະ. ໃສ່ຂອບຂ້າງ ປາໂທ້ເນາະ. ເອົາ ຖືວ່າບໍ່ຕ່ຳເກີນ ບໍ່ສູງເກີນ ພໍດີເນາະ ສຳລັບທາງມັດເປໃສ່ໃຕ້ຕາລ່າງ ເອົາອູ່ມານອນ. ໂອ້ຍ ໃຕ້ຖົນເນາະ. ອັນນີ້ໃສ່ຂອບຂ້າງແລ້ວພີ່ນ້ອງ. ອັນນີ້ລອບໆ. ເອົາມາສາບແລ້ວກໍນອນເລີຍ. ເອີ ເບິ່ງເດີ ເບິ່ງທາງນີ້ກ່ອນ. ຮຽບຮ້ອຍພີ່ນ້ອງເອີຍເນາະ. ຄັນວ່າລົງສີເຂົ້າໄປນີ້ຍັງບໍ່ເວົ້າເດ້ນີ້ ສີສະແລັກເກີ ທາເສົາເຂົ້າໄປນີ້ຍັງຮຸ່ງເດ້ນີ້. ມຸມນີ້ຍັງງາມອັນນີ້ເນາະ ງາມໆ ພີ່ນ້ອງເອີຍ. ຫຼັງຄາສີຕັບໝູເນາະ ໃສ່ຂອບຂ້າງ ໃສ່ລົບ ໃສ່ຫຍັງ ມຸງສັງກະສີ ໃສ່ຕໍ່ລູກຢາງ ນີ້ຄືຫຍັງ ລູກຢາງຕໍ່ກັ້ນໃຫ້ຢ່າງດີເລີຍໂຕນີ້ນີ້ ຮັບຮອງບໍ່ມີຮົ່ວ. ໂອ້ ເອົາ ບວກກັບມື້ນີ້ທາງເອື້ອຍປັນພີ່ນ້ອງເອີຍເນາະ. ໂອ້ ຫ່າງຫາຍໄປເກືອບສອງມື້ເນາະ. ໂດຍ ສະບາຍດີ. ອໍ ສອງມື້ປາຍ ຄັນຊິເວົ້າກໍມື້ທີສາມມື້ນີ້ກໍເນາະ. ໂດຍ. ເອົາ ເບິ່ງກ່ອນຊະພີ່ນ້ອງເອີຍເນາະ. ມາແຕ່ຈັກໂມງເອື້ອຍປັນມາຮອດ? ມາວານນີ້ 4 ໂມງ. ເອົາມາມື້ວານນີ້ບໍ່? ໂດຍ. ເອີ ໂອ້ ເນາະ ໄປຂາຍໜໍ່ໄມ້ຢູ່ຫວຽດເລີຍພີ່ນ້ອງເອີຍ. ໂດຍ. ຂາຍຢູ່ຫວຽດ ແລ້ວກໍນອນຂາຍຢູ່ພຸ້ນເລີຍບໍ່? ໂດຍ. ເອົາ ບໍ່ໄດ້ແບບໄປສົ່ງບໍ່ນີ້ນະ? ບໍ່. ໂດຍ ເອົາ ໂທດເດີ. ຜົວເຮົາລາວໄປສົ່ງໜໍ່ໄມ້ໂຕໃຫຍ່ຫັ້ນເດ້. ຜົວເຈົ້ານະໄປສົ່ງຢູ່ພຸ້ນ. ໂດຍ. ແລ້ວເຈົ້ານະນັ່ງຂາຍຢູ່ພຸ້ນ. ໂດຍ. ເອົ້າ ຄືຊິໄດ້ ອັນນ່າ ລາວໄປສົ່ງລາວຫວຽດນີ້ ໃກ້ໆນີ້. ເຮົາພັດໄປພຸ້ນ ດົງຫາ. ເອີໆ ບັດນີ້ກໍເລີຍອັນນ່າ ເນາະ ແຕ່ວ່າໄປນັ່ງຂາຍຊັ້ນບໍ່? ໂດຍ ນັ່ງຂາຍຢູ່ຕະຫຼາດ. ໂອ້ ຄືເວົ້າພາສາຫວຽດໄດ້? ເວົ້າໄດ້. ພໍແລ້ວຊະນີ້ເນາະ. ໂດຍ. ເອີ ບ້ານເຮົາຫຼາຍຄົນເຂົາຢາກໄປ ແຕ່ເຂົາບໍ່ຮູ້ພາສາຫວຽດ. ໂອ້ ເວົ້າພາສາຫວຽດໄດ້ເດກໍໄດ້. ໂດຍ. ໂອ້ ກະເລີຍທຳໃຫ້ການຄ້າການຂາຍນີ້ ໂດຍ ແບບພຸ່ງໄດ້ແບບນີ້ເນາະ. ແບບທາງໜ້າຕະຫຼາດນີ້ກະເຮົາຕັ້ງຂາຍ ແລະຫວຽດຂາຍໃຫ້ ແລະເຮົາຂາຍຢູ່ໃນ. ໂດຍ. ສາມຈຸດເອົາໄວ້ໜໍ່ໄມ້. ເອົາເນາະພີ່ນ້ອງ ຖືວ່າເປັນອີກອາຊີບໜຶ່ງ ແລ້ວກະ ໂດຍ ກ່ຽວກັບພາສານຳແດ່ ກໍເລີຍ ໂດຍ ທຳໃຫ້ການຄ້າຂາຍແບບວ່າ ໂດຍ ນີ້ແຫຼະເນາະ. ຄົນອື່ນເຂົາໄປນັ້ນ ເຂົານອນກາງທາງ. ເຮືອນພັກແພງເດ້ ແຕ່ເຮົາມີຫວຽດຮັກແພງຢູ່ພຸ້ນ ລາວໃຫ້ນອນເຮືອນລາວ. ກໍເລີຍອັນການຄ້າການຂາຍກໍງ່າຍແດ່ຈັກໜ້ອຍເນາະ. ໂດຍ. ເອົາ ພໍ່ຕູ້ມາພີ້ກ່ອນ. ເດີ. ມາພີ້ກ່ອນ ມາພັກໄວ້ນີ້ກ່ອນກໍໄດ້. ໄປໄວ້ ເນາະ ເນາະ. ເອົາ ບຸກແຕ່ເຊົ້າເລີຍນີ້ເນາະ ຕ້ອງຊິບໍ່ໄດ້ທັງຫຼາຍແຫຼະ. ເບິ່ງນີ້ ມາຢືນຢູ່ໝ່ອງກາງນີ້ ໃນກາງນີ້ກໍໄດ້ ບ້ານຊວນ. ເອີ ໂດຍ ເອົາ ເອົາລະພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກະ ນີ້ແຫຼະພີ່ນ້ອງ ມາເບິ່ງຄວາມສຳເລັດນຳກັນ ສຳລັບທາງ ໂດຍ ເຮືອນນ້ອຍກໍແມ່ນເນາະ ໂດຍ ກະທ່ອມນ້ອຍກໍແມ່ນພີ່ນ້ອງ ແຕ່ວ່າບໍ່ເຊີງເບິ່ງແລ້ວນີ້ ມັນບໍ່ແມ່ນກະທ່ອມພີ່ນ້ອງ ເຮືອນນ້ອຍຊະເນາະ ໂດຍ ເພາະວ່າໃນຂະໜາດນີ້ 4 ຄູນ 3 ແລ້ວກໍງາມອີກ ແລ້ວກໍ ໂອ້ຍເນາະ ໂດຍ ສຸດໆ ແລ້ວແຫຼະພີ່ນ້ອງເນາະ ຖືວ່າເປັນຊົງແບບກະທັດຮັດ ຫຼືວ່າແບບປະຢັດງົບນະ ຄັນຊິເວົ້າກັບພີ່ນ້ອງເນາະ ແລ້ວກໍງາມອີກ ເອົາ ກໍຖືວ່າເສັດສິ້ນເປັນຮຽບຮ້ອຍແລ້ວເນາະ ພໍ່ຕູ້ເນາະ ໂດຍ ແລ້ວເມື່ອວານນີ້ພີ່ນ້ອງ ກໍມີແຕ່ວ່າລໍຖ້າມີຄົນຫຼາຍ ຈັ່ງເຮົາຈັ່ງໂຍກຍ້າຍໄປແຈພຸ້ນຊະ ໂດຍ ໂດຍ ອັນນີ້ມັນຄ້າຍໆ ມັນເບິ່ງຂວາງແບບ ມັນຂວາງຄືກາກະບາດແບບໜຶ່ງນະພີ່ນ້ອງ ໂດຍ ມັນກໍເລີຍບໍ່ງາມປານໃດເນາະ ເຮົາໄປຢູ່ແຈຢູ່ພຸ້ນແຈຢູ່ພຸ້ນ ຖ້າຫຼັງໃຫຍ່ມາກໍໃຫ້ມັນເປັນແຖວດຽວກັນເລີຍຊະເນາະ ໂດຍ ເອົາ ກະຊື້ຜ້າບັດມາໃຫ້ ເຈົ້າຊິມານອນຢູ່ນີ້ບໍ່? ໂດຍ ໂດຍ ມື້ໃດເຈົ້າຊິມານອນຢູ່ນີ້? ມື້ແລງບໍ່? ຄັນເຮົາໃຊ້ຜ້າບັດຕອນແລງຈັກໜ້ອຍ ລາວມານອນນະ ແມ່ເວັນເດ້ ບໍ່ ພໍ່ຕູ້ ແມ່ນ ແມ່ນ ເອົາກິນນ້ຳກ່ອນ ມາເດີ ປັ່ນເດີ ນ້ຳຢູ່ນີ້ເດີ ໂດຍ ກິນນ້ຳກ່ອນພີ່ນ້ອງ ຮອງທ້ອງກ່ອນ ອັນວ່າເຈົ້າຊິນອນຢູ່ນີ້ແຫຼະ ກະຜ້າບັດຕົວນີ້ນະ ບໍ່ເຊີງຊື້ມາ 6 ແມັດ ໂດຍ ພໍດີແອ້ມໄປເລີຍແຫຼະເນາະ ໂດຍ ແອ້ມປິດກັ້ນໄປເລີຍ ແອ້ມຕອກໃສ່ກັບເສົານີ້ ມີຈານຕອກ ໄດ້ຢູ່ດອກເນາະ ນຳມາແບະໜ້ອຍ ພາມາ ແບະໜ້ອຍ ຕອກໃສ່ນີ້ແຫຼະກັບເສົານີ້ກະ ດຽວຊິຊື້ມຸ້ງກັບໝອນສາດມາໃຫ້ເດີ ໂດຍ ຍັງບໍ່ທັນໄດ້ຊື້ພີ່ນ້ອງ ເອົາອັນນ່າ ເອົາອັນນີ້ ຜ້າບັດມາໃຫ້ລາວກ່ອນເນາະ ທາງອາຈານວ່າຊື້ອັນນ່າຜ້າບັດມາໃຫ້ທາງພໍ່ຕູ້ປົກຄຸມ ແລ້ວກະດຽວຊິຊື້ສາດກັບໝອນມາໃຫ້ເນາະ ພໍໄດ້ໃຫ້ມານອນ ລາວຊິນອນເລີຍ ກໍຈັ່ງວ່າກັນ งั้ນກໍປິດກັ້ນໂຕນີ້ເນາະ ໂດຍ ດຽວເຊີງກໍຊິລົງໄປເຊໂປນພຸ້ນ ໄປຊື້ອັນນ່າມຸ້ງກັບອັນນ່າໝອນມາໃຫ້ລາວກ່ອນ ເພາະວ່າຢູ່ແຖວບ້ານດົງນີ້ບໍ່ມີ ໂດຍ ເບິ່ງນຳກັນຕົວຈິງຫັ້ນແຫຼະ ນັ້ນກະເປີດກໍບໍ່ໄດ້ລະບາດນີ້ ນະ ໂອ້ຍ ນ້ອງສະຖານີກັບນ້ອງນ້ຳໜຶ່ງ ລາວເວົ້າວ່າເຮົາຕໍ່ໄຟນະ ເຂົາຢາກໄດ້ເງິນ ອັນມື້ວານນີ້ບໍ່? ໂດຍ ເຈົ້າເທົ່າໃດນະ? ມື້ໜຶ່ງ 150,000 ສອງມື້ 300,000 ປ້າ ຊ່າງກຸກເລຍແທ້ ເຫັນຂ້ອຍເວົ້າແລ້ວ ຕໍ່ໄຟຢູ່ແຊນ ຫຼືວ່າຕໍ່ນຳ ຕໍ່ຊ່ວຍ ນີ້ໄດ້ກໍມູນແສນໄງ ໄປຫົວອັນ ສາມມື້ບໍ່ເຮົາເຮັດນະ? ສອງ ສອງມື້ ຢາກໄດ້ເທົ່າໃດບັດນີ້? ມື້ໜຶ່ງ 150,000 ມື້ລະ 150,000 ໂດຍ ສອງມື້ ອໍ ມັນກໍລວຍພໍດີແລ້ວພີ່ນ້ອງ ມາເປີດໄຟຕັ້ງຕໍ່ໄປຊີ້ແລ້ວຂ້ອຍ ວ່າຕອນ ຄັນວ່າເຮັດເຮືອນໃຫຍ່ ດຽວຊິຕໍ່ຂໍນຳພໍ່ຕູ້ນີ້ກໍໄດ້ ໂດຍ ເພາະວ່າມັນຊື້ແຫຼະພີ່ນ້ອງ ບາງຄົນກໍບໍ່ເຫັນໃຈ ບາງຄົນກໍເຫັນແກ່ໄດ້ໂພດເນາະ ໂດຍ ແຕ່ວ່າກໍບໍ່ເປັນຫຍັງ ໄປເອີ້ນລາວມາໄປ ດຽວໄປເຊັງຊິເອົາເງິນໃຫ້ ເຈົ້າຂໍຜູ້ນີ້ອີກ ດຽວເຮົາຊິຄຸຍກັບລາວເອງກໍໄດ້ນີ້ນະ ໂດຍ ບໍ່ຍາກດອກ ຄິດວ່າເຮົາໄດ້ຕູບແລ້ວ ເຮົາຕໍ່ສາຍເຮົາເອງກໍໄດ້ ບໍ່ ຄັນຊິເອົາກັບຄົນເກົ່າຄືນີ້ກໍ ໂດຍ ຕໍ່ເຮັດກະຕູບຕັດກະປອກກະແປກຊັ້ນນີ້ຊື່ກໍ ໂອ້ 300,000 ໂດຍ ພີ່ນ້ອງ ສອງມື້ໜຶ່ງ 500 ບາດຄ່າໄຟ ໂອ້ ກໍບໍ່ເປັນຫຍັງພີ່ນ້ອງເນາະ ກໍຊິຊ່ອຍລາວ ແຕ່ວ່າຕໍ່ໄປເຮົາກໍຊິບໍ່ເອົາ ມີແຕ່ດຽວບໍ່ເຊີງຊິຄຸຍກັບພໍ່ເພິ່ນຢູ່ນີ້ ໂດຍ ດຽວມັນຊິງ່າຍກວ່າ ກັບອ້າຍຜູ້ຂາຍດິນນັ້ນກະດີແລ້ວ ຂາຍແລ້ວ ບໍ່ວ່າ ບໍ່ຂາຍດິນນະ ລາວບໍ່ຊີຣຽສດອກນັ້ນນະ ໂດຍ ແຕ່ວ່າຢ້ານວ່າໄຟລາວຕົກຫັ້ນນະ ໂດຍ ໄຟມັນຕົກແລ້ວມັນອັນນະ ກ່ອງເອົາໄວ້ໃສ່ເຄື່ອງເດີ ໂດຍ ເອົາໄວ້ໃສ່ເສື້ອຜ້າ ດະກໍນະ ດະຕາເປົ່າ ນີ້ບໍ່ ໄຟເປີດປະຕູແລ້ວນີ້ບໍ່? ໂດຍ ໃຫ້ລາວເອີ້ນມາພີ້ກໍໄດ້ ເປີດຈຸໄນຈ້ວຍ ໄປໃຫ້ລາວມາຢືນພີ້ກໍໄດ້ ຫ້ວຍ ລົ້ມເດ້ປະຕູ ເບິ່ງໄດ້ດີ ພະລາດໄດ້ ເອົາຢືນພີ້ກ່ອນ ເອົາ ໄນແຕ່ຕອມຍັງ ນັ່ງມາພີ້ ໂອ້ ໂດຍ. ໃຜ ອັນເຮືອນເຈົ້າບໍ່ ອັນທີ່ລາວຕໍ່ ເຮົາຕໍ່ມານະ? ນີ້ເດ້ ເຮືອນອັນນັ້ນ ເຮົາມຸງຫຍ້ານີ້ນະ. ໄຟເຈົ້າໂດຍຕົງເລີຍບໍ່? ແມ່ນບໍ່ ອ້າຍປານ? ໂດຍ. ເຮົາເຂົ້າ ເຮືອນເຮົາ ບໍ່ຮູ້ເສື້ອ ບໍ່ຮູ້ເສື້ອ. ກໍເລີຍອັນ ບັດນີ້ຢາກໄດ້ນຳຄ່າໄຟນັ້ນເທົ່າໃດເກາະ? 150,000 ເຂົາວ່າ ເຂົາບັດເດ ເຮົາເສຍໄຟລູກເອີຍ. ບໍ່ ທັງເບິດຫັ້ນນະ ເຈົ້າຢາກໄດ້ເທົ່າໃດ ສອງມື້ນະ? 300,000. ຂໍນຳລູກນຳຫຼານນີ້ແຫຼະ. ອັນນີ້ຄັນຊິເວົ້າກໍຕ່າງຂໍຊະເນາະ. ໂດຍ. ຕ້ອງເວົ້າຕ່າງຂໍຊະພີ່ນ້ອງ. ຄ່າໄຟນີ້ເຕັມທີ່ບໍ່ເກີນຮອດ 30,000 ກີບດອກ. ໂດຍ. ບໍ່ ໂດຍ ເຮົານີ້ມັນ ໂອ້ຍ ແພງ ເຂົາເອົາຢູ່ນີ້. ບໍ່ ມັນແພງ ມັນກໍຕ້ອງເບິ່ງເຫດປັດໄຈຕາມຕົວຈິງ. ອັນນີ້ເຮົາຕໍ່ມານີ້ ຕາຜ່າຕັດນີ້ໜ້ອຍດຽວໜຶ່ງຫັ້ນນະ ແຕ່ວ່າຊິເອົານຳ 300,000 ມັນກໍ ມັນບໍ່ມີໃຜເຫັນດີນຳດອກເນາະ ແຕ່ວ່າກໍຄັນຊິເວົ້າກໍຄືເວົ້າວ່າຕ່າງຂໍຫັ້ນນະພີ່ນ້ອງເນາະ. ໂດຍ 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 ເອົາ ນີ້ໄດ້ກະ ເອົາໃຫ້ລູກເບິ່ງແຍງເຮົານີ້ແຫຼະ. ເອົາ ເອົາລະຊະເນາະ ມີແຕ່ວ່າບໍ່ເວົ້າຫຍັງຫຼາຍພີ່ນ້ອງເອີຍເນາະ. ໂດຍ ມີວ່າເຊິ່ງຊິ ນີ້ ນັ້ນລະ ມີແຕ່ວ່າຖ້າວ່າຕໍ່ໄປບັດ ຖ້າວ່າມີການປຸກສ້າງຫຼັງໃຫຍ່ແລ້ວ ບໍ່ເຊິ່ງຊິຄຸຍກັບພໍ່ລາວຢູ່ນີ້ແຫຼະ. ຄ່າໄຟຈົນແລ້ວຈົບເລີຍນັ້ນ ບໍ່ເຊິ່ງຊິຮັບຜິດຊອບທັງເຮືອນຊານລາວເບິດເລີຍ. ແຕ່ອັນນີ້ນີ້ ບໍ່ເຊິ່ງບໍ່ໄດ້ຄຸຍ ມີແຕ່ໃຫ້ທາງເອື້ອຍປັນຄຸຍແຫຼະ. ບັດນີ້ ອັນນີ້ລາວມັກຕ່າງຂໍນະພີ່ນ້ອງ. ພໍ່ຕູ້ ໃຊ່ລະ ມາກ່ອນ. ໃຫ້ເຄຍອຸ້ຍແດ່ ເອົາໂລດຕໍ່ ເອົາເບິ່ງແລ້ວກັນ ສອງ ສາມ ພໍ່ຕູ້ 300,000 ເດີ. ຂອບໃຈ ຂອບໃຈ ເອົາ ໂດຍ ຢູ່ດີມີແຮງເດີລູກເດີ. ບໍ່ເປັນຫຍັງ ຂອບໃຈຄືກັນຫັ້ນແຫຼະເນາະ. ຂອບໃຈຄືກັນ. ສານແມ່ນາ. ອັນ ລາວຢູ່ນຳກັນຈັກຄົນສະເອີນ? ໂອ້ຍ ສອງຄົນແຫຼະ. ສອງຄົນ? ສອງກັບລູກຫັ້ນແຫຼະ ບັດນີ້ນັບແຕ່ລູກນ້ອຍ ລູກນ້ອຍຫັ້ນ ຊິນະ ໃຫ້ເອົາ ລວມບໍ່ ລວມທັງເບິດເລີຍຫັ້ນນະ ຮອດບໍ່ 10 ຄົນ? ບໍ່ຮອດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຈັດຄົນ. ໂດຍ ລູກໃພ້ລາວແດ່. ຢູ່ນຳກັນທັງເບິດນັ້ນເຈັດຄົນ. ໂດຍ. ບັດນີ້ກະ ທາງຫຼານ ຄ່າໄຟເດືອນໜຶ່ງນະ ເຈົ້າເສຍເທົ່າໃດຢູ່ເຮືອນເຈົ້າ ເດືອນໜຶ່ງເພິ່ນມາເກັບ? ໂອ້ 270,000 ເດ້ລູກເອີຍ. 270,000 ເດືອນໜຶ່ງນະ? ມື້ອັນນີ້ເດ້ ເດືອນກາຍ 270,000. ໂອ້ ອັນນີ້ບໍ່ພໍ ບໍ່ພໍສອງມື້ ບໍ່ ຄິດກີ້ເຮັດນີ້. ໂອ້ຍ ພີ່ນ້ອງເອີຍ. ຫົກລືທາງອັນຈາ ຂອງມາກີ້ມັນຈົນກໍລະແລ້ວ. 270,000 ນີ້ສະແດງວ່າຢູ່ເຮືອນເຈົ້ານີ້ຕ້ອງມີ 300,000 ແລ້ວບໍ່? ມີຫຍັງແດ່ໃນເຮືອນເຈົ້າ? 300,000 ບໍ່ມີຫຍັງ ມີແຕ່ຕູ້ເຢັນນັ້ນ ຕູ້ເຢັນກັບອີ່ຫຍັງແດ່? ບໍ່ມີຫຍັງ ກະອັນນັ້ນ ໄຟ ເຮົາຕຳເຂົ້າຫັ້ນແຫຼະ ກັບຈັກ ເຄື່ອງສີເຂົ້າ. ເຄື່ອງສີເຂົ້າ. ໂອ້ ພໍແລ້ວ ເຄື່ອງສີເຂົ້ານະມັນກິນໄຟຢູ່ແລ້ວ. ໂດຍ. ຕອນນີ້ນະມັນກິນໄຟໜັກຢູ່ແລ້ວ ເຄື່ອງສີເຂົ້າຂະໜາດນ້ອຍແມ່ນບໍ່? ໂດຍ ກັບພັດລົມ. ໂອ້ ພັດລົມ ຕູ້ເຢັນເນາະ ຕູ້ເຢັນ ຕູ້ເຢັນ ພັດລົມ. ບໍ່ ມັນຊິໜັກນຳເຄື່ອງຕົວສີເຂົ້າຫັ້ນແຫຼະ. ໂດຍ ໂດຍ. ເພາະວ່າ 300,000 ນະລູກເອີຍ. ເພາະວ່າເຄື່ອງສີເຂົ້ານະມັນໜັກຢູ່ແລ້ວ ມັນກິນໄຟແຮງ. ໂດຍ ເຮັດປົງປັງນັ້ນກະຢາກ ຕະນອງເລີຕະເຕົາ ບໍ່ໄດ້ກິນ ແຕ່ເຮົາຊິໄຟມາລູກ. ໂດຍ ຫັ້ນແຫຼະ ພໍ່ຕູ້ເດີ ບໍ່ເປັນຫຍັງເດີ ຂອບໃຈຫຼາຍໆ. ສາມໜ້ອຍນະ. ໂດຍ ໂດຍ. ຫັ້ນແຫຼະ ໂດຍ ໂດຍ. ຂອບໃຈ ຂອບໃຈນຳລູກ ຕ່າງຊ່ອຍກັນຫັ້ນແຫຼະເດີ. ກະເສຍໄຟຫັ້ນແຫຼະລູກເອີຍ. ເສຍເຂົາໄປເກັບເດ້ ແຕ່ລະເດືອນໄດ໋ ເສຍ ເສຍທັງລູກລະບາດນີ້. ນັ້ນແຫຼະ. ເອົາແຫຼະ ພໍ່ຕູ້ເດີ ຢູ່ດີມີແຮງ ຂອບໃຈຫຼາຍໆ. ໂດຍ ໂດຍ ຫັ້ນລະ ຢູ່ດີມີແຮງ. ເບິ່ງໄດ້ ຄ່ອຍໄດ້ ພະລາດໄດ້ ລົ້ມໄດ້ ໃຫ້ລວຍໄດ້ລູກເອີຍ. ໂດຍ ເບິ່ງເດີ. ນາຍເອົານະເຈົ້ານີ້. ເອົາຂະໜົມໃຫ້ລາວແດ່ ໃຫ້ຫຼານລາວ ຫຼານລາວສອງ ຫຼານນ້ອຍເນາະ. ບໍ່ມີ ເນາະ. ເອົາອັນນັ້ນກໍໄດ້ ປັ່ນນ້ຳພ້າວກໍໄດ້ໃຫ້ລາວ. ນາຍຫາຊ່ວຍ ໂຕນ້ຳພ້າວກ່ອນ ບໍ່ມີແຮງ. ເອົານ້ຳພ້າວພໍໄດ້ແກະກິນ. ຂອບໃຈເດີລູກເດີ. ກິນໂລດເດີ ຢ່າເມືອໃຫ້ລູກຫຼານກິນໂລດ. ອໍ ເຮົານີ້ລະກິນ. ກິນເລີຍໂລດ. ສ່ວນຫຼາຍນັ້ນ ຜູ້ເຖົ້ານະມັກໃຫ້ລູກຫຼານເນາະ ຢູ່ນຳກິນ ເປັນຫ່ວງລູກຫຼານນະ ເຈົ້າຂອງບໍ່ຄ່ອຍກິນນະ. ໂດຍ. ເອົາ ແກະກິນເລີຍໂລດ. ສອງຄົນຫຼານລະ. ເອົາ ເປັ ນຕາຢາກໄດ້ແລ້ວ. ໂອ້ ເຮືອນຄົວນີ້ເນາະ. ເຮືອນນອນ ເຮືອນນອນປະຕູລາວ ເຕົ້າ ຄົນເຕົ້າ ໂອ້ຍ ພີ່ນ້ອງເອີຍ ຈັກຊິເວົ້າແນວໃດຊະເນາະ ມີແຕ່ວ່າ ເອົາ ມີແຕ່ວ່າເຮົາຕ່າງຄົນຕ່າງຊ່ອຍກັນ ໂດຍ ເພາະຕ່າງຄົນຕ່າງຊ່ອຍກັນຫັ້ນແຫຼະເນາະ ໂດຍ ແຕ່ວ່າຖ້າຕໍ່ໄປບັດນີ້ກະ ຖ້າເຮົາຈະມີການປຸກສ້າງແບບວ່າໃຊ້ໄລຍະໄພແບບຍາວນານອີ່ຫຼໍນີ້ ດຽວບໍ່ຊຽງຊິຄຸຍແບບໂດຍຕົງເລີຍພີ່ນ້ອງເນາະ. ອັນນ່າ ໃບບິນໂຕນັ້ນເຮົາຈ່າຍເລີຍແບບນັ້ນ ໄດ້ປະມານເດືອນໜຶ່ງ. ເພາະວ່າຄືເຮືອນອາເຈືອງນີ້ກະ ແຕ່ລະເຂດນີ້ຄືບໍ່ຊຽງນີ້ຮັບຜິດຊອບເດືອນຕໍ່ເດືອນເລີຍນະພີ່ນ້ອງເອີຍ. ອັນນ່າ ມັນຊິງ່າຍກວ່າ ເງິນເດືອນເຮືອນເຮົາ 45 ພັນ. ແບບວ່າຄືເດືອນນີ້ນີ້ ບໍ່ຊຽງຊິ ຖາມ ຫຼາຍໄດ໋ ເຮົາເຮັດເຮືອນບ່າວຕະໂລແດ່ ລາວຕໍ່ນຳເຮົາກໍ 45 ພັນໜຶ່ງ. ບໍ່ ອັນນີ້ເຂົ້າໃຈຢູ່ ຕັ້ງເພິ່ນຢາກຂໍນຳຫັ້ນແຫຼະ ໂດຍ ເພາະວ່າມັນຕາມຫຼັກມັນກໍເຕັມທີ່ ໂດຍ ເຕັມທີ່ ຄັນຊິເວົ້າກໍແບບ ເວົ້າແບບຄືມີນ້ຳຈິດນ້ຳໃຈດອກ ໃຫ້ຕໍ່ຊື່ໆກໍຍັງໄດ້ ໂດຍ ເພາະວ່າພໍ່ຕູ້ລາວນີ້ກໍ ລາວກໍບໍ່ມີເນາະ ໂດຍ ເຮົາກໍ ເຮົາຕ່າງກັນຮັກກັນ ແບບວ່າເຮົາກໍຄືຜູ້ໃຫຍ່ເພິ່ນກໍມາຊ່ອຍ ແລ້ວເຮົາກໍຢາກຊ່ອຍເພິ່ນ ແລ້ວບັດນີ້ບັດຜູ້ຕໍ່ໄພນີ້ບັດ ຄັນຊິເວົ້າກໍແບບ ຄັນມັນຈັກຊິເວົ້າວ່າເຫັນແກ່ໄດ້ກໍບໍ່ແມ່ນ ເພິ່ນກໍຢາກໄດ້ນຳຫັ້ນແຫຼະພີ່ນ້ອງ ໂດຍ ກໍເລີຍວ່າ ລາວຂໍນຳ ລາວກໍຂໍນຳແດ່ ໂດຍ ແຕ່ວ່າລາວບັດບໍ່ໄດ້ຄິດວ່າທາງພໍ່ຕູ້ນີ້ບໍ່ມີເນາະ ໂດຍ ເພິ່ນຢາກໄດ້ນຳນະ ແຕ່ຈິງກໍຄັນວ່າຄືຄົນຄິດໄດ້ກໍຄືວ່າຢາກຕ່າງຊ່ອຍລາວຊະເນາະ ລາວກໍບໍ່ມີເຮືອນມີຊານ ກໍຕັດສ່ຳນີ້ກໍຊິເປັນບຸນກຸສົນ ຫຼືວ່ານ້ຳຈິດນ້ຳໃຈ ກໍຊິມີຄົນຍ້ອງອີກແນວໜຶ່ງເນາະ ໂດຍ ແຕ່ວ່ານີ້ແບບເນາະ ກໍແລ້ວແຕ່ມຸມມອງຄົນພີ່ນ້ອງເອີຍເນາະ ໂດຍ ກໍຈັ່ງ ໃສ່ຕ່າງກັນ ກໍຈັ່ງວ່າກັນໄປເນາະ ລາວກໍເຖົ້າຊ້ຳກິນອີກອະ ໂດຍ ຕາມວ່າກັນຫັ້ນແຫຼະ ຫັ້ນແຫຼະ ມີແຕ່ວ່າຖ້າວ່າມີການປຸກສ້າງເຮືອນຊານຫຼັງໃຫຍ່ ຫຼັງຕໍ່ທີ່ວ່າເຮົາພູດຄຸຍກັບທາງຊ່າງມື້ວານນີ້ກະ ດຽວເຊິ່ງຊິຄຸຍລາຍລະອຽດເລີຍພີ່ນ້ອງ ດຽວຊິຕໍ່ຈາກເຮືອນໄຟທາງພໍ່ເພິ່ນອີກກໍໄດ້ ໂດຍ ດຽວບິນເດືອນທີ່ເຮົາເລີ່ມ ຕັ້ງແຕ່ເລີ່ມແລ້ວ ແລ້ວກໍເຮົາຊິຈ່າຍຮັບຜິດຊອບເບິດເລີຍ ໂດຍ ທັງເຮືອນທັງຊານເພິ່ນລວມເບິດເລີຍ ແລ້ວບັດນີ້ບວກກັບອັນນ່າ ເດືອນຕໍ່ເດືອນນີ້ວ່າລາວຈ່າຍເດືອນເທົ່າໃດນະ ໂດຍ ແລ້ວບໍ່ຊຽງກໍຊິເບິ່ງບິນນຳນະພີ່ນ້ອງ ມັນຈັ່ງໂປ່ງໃສນຳກັນເນາະ ໂດຍ ອັນນີ້ກໍຄືເຮົາຕໍ່ມາໂລດ ມັນຢາກອັນນີ້ແດ່ຈັກໜ້ອຍເນາະ ໂດຍ ໃກ້ ແຕ່ເຮົາບໍ່ກ້າ ບໍ່ຍາກດອກ ດຽວເຮົາຊິຄຸຍກໍໄດ້ດອກ ໂດຍ ເອົາມາກັນຫັ້ນແຫຼະພີ່ນ້ອງເນາະ ເອົາ ສະເນາະ ມີແຕ່ວ່າຫັ້ນແຫຼະ ມື້ວານນີ້ກໍພູດຄຸຍກັບທາງຊ່າງ ໂດຍ ທາງຊ່າງ ທີມງານຊ່າງນີ້ແຫຼະພີ່ນ້ອງ ເລື່ອງເຮືອນຊານເນາະ ຢາກນຳສະເໜີໃຫ້ທາງພີ່ນ້ອງ FC ຮັບຮູ້ນຳກັນ ເພື່ອມີຜູ້ໃຫຍ່ຊ່ອຍທາງພໍ່ຕູ້ລາວນີ້ແຫຼະ ໂດຍ ພີ່ນ້ອງ ເພາະວ່າຍັງງົບກໍຍັງເຮືອນກໍຍັງຂາດຫຼາຍເນາະ ໂດຍ ຄັນຊິເວົ້າກໍ ອັນຄືກະຕູບໂຕນີ້ນີ້ ທາງຫຼວງຕາ ທາງອາຈານນີ້ເຮັດຈຳລອງໄວ້ໃຫ້ລາວມານອນເຝົ້າຢູ່ນີ້ພີ່ນ້ອງ ໂດຍ ເພື່ອເຄື່ອງຂອງມາເຮືອນຊານຫຼັງໃຫຍ່ກໍໄຄແດ່ ໂດຍ ໂດຍ ເພາະມັນບໍ່ຕົກເຮຍເສຍຫາຍເນາະ ໂດຍ ກໍຊິໄດ້ປະມານສ່ຳນີ້ແລ້ວບັດນີ້ພີ່ນ້ອງ ເຮັດໂລ່ງໂຈງໂປ່ງໄປຊີ້ແລ້ວ ກໍມີແຕ່ເອົາຜ້າບັດມາແອ້ມໄວ້ ບໍ່ໄດ້ມີການຕໍ່ເຕີມອີກດອກເນາະພີ່ນ້ອງເນາະ ໂດຍ ທາງຄ່າຊ່າງກໍ ໂອ້ເນາະ ວ່າເພິ່ນກໍຢາກ ຄືເວົ້າຢູ່ ຢາກແພງຢູ່ຫັ້ນແຫຼະພີ່ນ້ອງເນາະ ແພງ ເພິ່ນຢາກໄດ້ນຳ 35 ລ້ານ ໂດຍ ແຕ່ວ່າເຮືອນນີ້ກໍຄືເຮືອນສະໄຕເຮືອນນ້ອງປັອບ ແຕ່ວ່າຂ້າງໜ້ານີ້ເຮົາບໍ່ໄດ້ແອ້ມເບິດພີ່ນ້ອງ ຈະປ່ອຍໂລ່ງ ເຮັດໂລ່ງແບບວ່າລະບຽງຂ້າງນອກໄປຄືອັນທາງເຮືອນນ້ອງໃຈດີນະພີ່ນ້ອງ ໂດຍ ຖ້າສົມມຸດຄືວ່າ ຖ້າວ່າເຮົາປິດກັ້ນເບິດເລີຍນີ້ກໍຍັງວ່າໄຄຫັ້ນນະ ຕາມພໍເຫດພໍພັງພໍຜົນນີ້ປະມານ 26 ລ້ານຊະ ໂດຍ ຕາມບໍ່ຊຽງເນາະ ໂດຍ ພໍດີພໍງາມຕ່າງຊ່ອຍກັນນະ 26 ລ້ານກີບນີ້ກະພໍດີພໍງາມ ເພາະວ່າຂ້າງໜ້າມັນກໍບໍ່ໄດ້ແອ້ມ ແລ້ວກະພື້ນອັນນ່າເສົານີ້ກໍມີແຕ່ຕັ້ງຂຶ້ນຊື່ໆ ກໍບໍ່ໄດ້ເທຄານ ແລ້ວກໍບໍ່ໄດ້ເທພື້ນຫັ້ນນະ ໂດຍ ມີແຕ່ຕັ້ງຂຶ້ນ ແລ້ວກະສຸດເທິງຂຶ້ນກໍມີແຕ່ປະກອບຂຶ້ນ ໂດຍ ແລ້ວປະມານນີ້ນະ ໂດຍ ມັນກໍບໍ່ຍາກປານໃດດອກ ໂດຍ ຕາມຊ່າງເພິ່ນມີປະສົບການກໍຊິໄວນະພີ່ນ້ອງ ເນາະ ໄປ ເອົາລະເນາະ ບັດນີ້ໄປຍ່າງຂຶ້ນໄປເບິ່ງເທິງກ່ອນຈັກເລັກຈັກນ້ອຍເນາະ ໂດຍ ອໍ ພີ່ນ້ອງເອີຍ ຄັກແທ້ນີ້ເນາະ ຄັກ ໂອ້ ຄຳດີນອນແລ້ວ ຄຳດີນອນລະ ໂອ້ ຄັກແລ້ວບັດນີ້ເນາະ ຢູ່ອັນຄຳດີ ໂອ້ ພີ່ນ້ອງເອີຍເນາະ ໂອ້ ງາມແຮງ ຢູ່ ໄມ້ແລ້ວບໍ່ມີຊ້ຳອີກເນາະ ເຮັດບັນໄດເນາະ ຢູ່ບ້ານເຮົາບໍ່ມີ ມີຫຼັງດຽວເດ້ນີ້ເນາະ ໂດຍ ມີແຕ່ລາວໄດ້ກະຕູບງາມ ບໍ່ ງາມ ງາມ ແຕ່ບໍ່ຊຽງຍັງວ່າງາມ ເພາະວ່າ ເຮົາຢ້ານຂຶ້ນບໍ່ໄດ້ ໄດ້ບໍ່? ເບິ່ງໄດ້. ເດ້ໂດ ໂຕຍ. ໂອ້ ຍອມຮັບງາມພີ່ນ້ອງເອີຍ. ໂດຍ ງາມແຮງ. ງາມ ແລ້ວກະແບບ ເຊີນຕະມອຍເຕີ. ຄ່າຈ້າງນີ້ກະພໍຟັງພີ່ນ້ອງເອີຍ 3 ລ້ານ ກະຖືວ່າທຳມະດາເນາະ ທຳມະດາຢູ່ ເພາະວ່າມັນກະໜ້າງານກະນີ້ແຫຼະ. ໃຊ່ແນວກິນ ເອົາອອກໃຫ້ແຂກມາ. ຄັກແລ້ວບັດນີ້ເນາະ ເຢັນຄັກແທ້ນີ້ເນາະ. ໂດຍ ເຢັນຄັກ. ເຢັນຄັກອີ່ຫຼີນີ້ ລົມເຢັນ ລົມເຢັນ. ເອົາ ເອົາ ເອົາ. ໂອ້ ເນາະ ເອົາ ນ້ອງຄຳດີ. ເອົາ ນ້ອງພອນ ເອົາ ເອົາ ສະບາຍດີ. ສະບາຍດີ ສະບາຍດີ. ເອົາ ແລະເນາະ ແລ້ວກໍທາງພໍ່ຕູ້ ພໍ່ຕູ້ເມຍໄປໃສມື້ນີ້ ພໍ່ຕູ້? ໄປເສຍຫຍ້າ. ໄປເສຍຫຍ້າ. ເສຍຫຍ້າກັບແມ່ເຖົ້ານັ້ນເດ້. ເອົ້າ ລາວກໍໄປບໍ່ນັ້ນກະ? ເສຍຄຳ. ເສຍຄຳ ອາຍະມັນ. ເສຍຄຳອອກມາຄຳ. ໄປກັບເອື້ອຍລາວ. ແຕ່ເຊົ້າໄປກັບແມ່ເຖົ້າລາວ ແຕ່ແມ່ເຖົ້າເມືອຄືນ ລາວເຖົ້າ ຢ້ານບໍ່ໄຫວ. ບໍ່ ລາວແຕ່ລາວຍ່າງນຳເຮືອນນີ້ກໍພໍແຮງແລ້ວເນາະ. ໂດຍ ໂດຍ ຄືບໍ່ໃຫ້ລາວຢູ່ເຮືອນນັ້ນນະ? ຢູ່ແລ້ວ ລາວໃຫ້ຢູ່ແລ້ວ. ເຊົ້ານີ້ກໍເຫັນລາວໄປບອກເຮົາວ່າແມ່ເຖົ້າເຮົາກໍໄປ ເຮົາບອກພໍ່ຕູ້ບໍ່ໃຫ້ໄປ ຈັກໜ້ອຍບໍ່ຮອດເຮືອນນະວ່າ. ໃຫ້ລາວຢູ່ເຮືອນ ໂດຍ ຊະ ຈັກໜ້ອຍເປັນຫັ້ນເປັນນີ້ມາ ໂດຍ ມັນຍາກເນາະ ບໍ່ແມ່ນເວົ້າວ່າ. ເພາະວ່າແມ່ຄຳດີລາວຢ້ານໄປຜູ້ດຽວເດ້. ບັດນີ້ມີອ້າຍນ້ອງລາວສອງ ມີເອື້ອຍທາງນັ້ນເດ້ ທາງນີ້ເຮືອນອາໂກ້ຍ ແລະທາງນັ້ນຜູ້ນັ້ນຊອຍໄປນຳ. ຂ້ອຍອີກຊອຍ ຂ້ອຍໄປຂາຍໜໍ່ໄມ້ ແລະເຮົາຊອຍເສຍຫຍ້າໃຫ້ລາວ ໃຫ້ເອົາມາຄົນງານສອງຄົນໄປກັບເມຍລາວ. ບໍ່ ອັນ ບັດ ອັນຜູ້ເມຍລາວບັດໄປຄົນດຽວບັດຢ້ານ ຢ້ານ ກໍເລີຍໃຫ້ທາງອາຍະນະໄປນຳ. ໄປນຳ. ບັດອາຍະບັດ ໄດ້ຍິນຜູ້ນີ້ໄປບອກເຮົາວ່າແມ່ເຮົາເອົາໄປອາຍະນັ້ນ ເຮົາວ່າບໍ່ໄດ້ ໃຫ້ພໍ່ຄຳດີເອົາເມືອຄືນ ຈະໄດ້ບໍ່ຮອດໄຮ່ບໍ່ຮອດສວນ ພໍດີເຈັບເປັນອີກແຮງໜັກ ເຂົາວ່າ. ບໍ່ແມ່ນລາວ ສະເພາະລາວຍ່າງຢູ່ເຮືອນນີ້ກໍພໍແຮງແລ້ວເນາະ. ໂດຍ ເບິ່ງເນາະ ຕາລາວກໍບໍ່ໄດ້ເຫັນ. ໂດຍ ແມ່ນ. ຈັກໜ້ອຍລົ້ມລົງຫ້ວຍລົງຮ່ອງ. ແມ່ນ. ປາດໂທ້ ໄປງົມແຕ່ຄົນຕາບອດ. ພໍແຮງແຫຼະ ລາວມອງບໍ່ໄດ້ເຫັນຊ້ຳ ມັນຊິຫຍຸ້ງກັນໃຫຍ່ເດ້. ກໍເລີຍຄ່ອຍໃຫ້ລາວບອກຄົນມາຊ່ອຍກັບແມ່ຄຳດີ. ໄຮ່ລາວກວ້າງ 2 ເຮັກຕາເຄິ່ງ ໃຫ້ພໍ່. ກໍຢ່າເນາະ ຜູ້ເຖົ້າເນາະ ບໍ່ໃຫ້ລາວໄປຊະ ລູກຫຼານກໍມີຢູ່. ແມ່ນ. ນະ ທາງນ້ອງບອดี้ຫຍັງກໍ ທາງລູກເຕົ້າລາວ ລູກກົກລູກຊາຍນີ້ກໍພໍມາດິນມາຢາມຢູ່ເນາະ. ໂດຍ ຢູ່ມາກິນກໍພໍໄດ້ຢູ່. ບໍ່ແມ່ນ ຊ່ວງນີ້ກໍ ບໍ່ແມ່ນເວົ້າແບບເຮົາຄົນລາວເຖິກນີ້ ຄັນໄດ້ນີ້ເຂົາຢາກກິນນຳ ຄັນບໍ່ໄດ້ແບບນີ້ເຂົາບໍ່ຢາກຊ່ອຍ. ລູກໃພ້ລາວກັບລູກລາວບໍ່ມາຊ່ອຍ. ເຮົາຄິດອີ່ຕົນ ໄປຂາຍໜໍ່ໄມ້ໄດ້ສ່ຳໃດນຳສ່ຳໜຶ່ງ ເຮົາຊິຈ້າງໃຫ້ລາວ. ມື້ນີ້ເອົາອອກສອງຄົນ ມື້ອື່ນອີກ. ອີ່ຕົນ. ນັ້ນແຫຼະ ມີແຕ່ວ່າໃຫ້ລາວນີ້ຊະເນາະ. ໂດຍ. ເອົາເນາະ ຈັ່ງວ່າກັນພີ່ນ້ອງ. ອັນ ປະຕູຄັນນັ້ນຊິມານອນຢູ່ກັບໃຜຊະ ປະຕູຄັນມານອນນະ? ກາງຄືນຫັ້ນໃດ໋. ສະເດົາເດ້. ນອນກາງຄືນບໍ່ ຄືກາງເວັນ? ກີ້ຄັນຍາໃບ ແມ່ແຮະໄປນະວ່າ ເອົາໝໍ້ນີ້ ເມື່ອຍລະ ໄວ້ເດີ. ບໍ່ ຄັນວ່ານັ້ນກະຍັງວ່າແລ້ວ ແຕ່ວ່າເຮົາຊິ ດຽວຊິໄປເຊີງຊິຊື້ມຸ້ງມາໃຫ້ເດີ. ໂດຍ. ຄັນວ່າເຈົ້າມານອນ ມີຢູ່ບໍ່ມຸ້ງຢູ່ເຮືອນນະ? ເບິ່ນມຸ້ງ ມຸ້ງກາງຍຸງນະມີບໍ່? ເບິ່ນມຸ້ງອັນໃດກາງ ເບິ່ນ ຄັນເມຍລາວກໍມານອນນີ້ນັ້ນໄດ້ມຸ້ງ ເມຍນອນພຸ້ນ ຜົວນອນນີ້ບໍ່ໄດ້. ພີ່ຫ້າມລະຕອນໃດ. ເມຍລາວ ລາວຖາມແລ້ວບໍ່ນອນ ຢ້ານເຂົາລັກເຂົ້າຢູ່ເຮືອນ. ກໍແຍກກັນນອນກໍໄດ້ເນາະ. ໂດຍ ອັນນັ້ນກໍ ແຕ່ວ່າພໍ່ຕູ້ຊິແຍກນອນກັບເມຍໄດ້ຢູ່ບໍ່ລະບັດນີ້? ໄດ້ ມີລູກສອງຄົນນອນກັບລາວ. ຈັ່ງວ່າເນາະ ຈັ່ງວ່ານອນບໍ່ນອນກໍຈັ່ງວ່າກັນ ອັນນີ້ ເພາະວ່າມັນເຄື່ອງຂອງມັນກໍຍັງບໍ່ທັນໄດ້ມີເນາະ. ຄັນວ່າມີໄມ້ມີຕອກມານອນ ແຕ່ລາວເຮັດເຮືອນງາມເດ້ ລາວຢາກນອນ. ໂອ້ ຊົງນີ້ນີ້ງາມເດ້ນີ້ ເຮັດແບບພິເສດເດ້ນີ້. ໂດຍ. ສ່ວນຫຼາຍນີ້ຈະແບບສະໄຕແບບນີ້ຈະບໍ່ຄ່ອຍເຫັນ. ໂດຍ. ນີ້ຊົງນີ້ງາມ ເຮືອນ. ໂດຍ. ແລ້ວກໍບໍ່ໃຫຍ່ບໍ່ເກີນ ພໍດີງາມ ພໍດີເຄື່ອນຍ້າຍໄດ້. ມີອັນນີ້ອີກອ້ອມ. ບາດເຮົາມາເດ້ເອົາອອກ ບໍ່ມີບ່ອນຢູ່ອີກ. ເອົາ ເອົາ ແລະຊະເນາະ ມີແຕ່ວ່າ ອັນ ພາກັນກິນເຂົ້າເບິດແລ້ວບໍ່ ປະຕູ ຈ້າແລ້ວບໍ່? ຈ້າ. ແລ້ວຊະເນາະ ເຮົາກໍຍັງບໍ່ທັນໄດ້ກິນເຂົ້ານະ. ກິນໜໍ່ໄມ້ອີກ ບໍ່ມາກິນຢູ່ນີ້ເລີຍ ກິນີ້ ຄວາມດີໃຈ. ດີແລ້ວຊະເນາະ ມີແຕ່ວ່າດຽວບໍ່ເຊີງຊິເຂົ້າມາອີກຮອບໜຶ່ງເດີ ດຽວຊິຊື້ມຸ້ງກັບອັນນ່າຫຍັງມາໃຫ້ເດີ. ໂດຍ. ພໍໄດ້ກາງນອນຢູ່ນີ້ແຫຼະພີ່ນ້ອງ ນອນບໍ່ນອນກະບັດເຄື່ອງໄມ້ເຄື່ອງຫຍັງມາ ຕ້ອງມານອນເຝົ້າຢູ່ແລ້ວນະເນາະ. ໂດຍ. ໂອ້ ເຢັນຄັກເລີຍພີ່ນ້ອງ ເໝາະຊ້ຳນີ້. ໂດຍ. ເດັດໝາກມ່ວງເປັນໝາກອີກແຮງຄັກ. ເອົາແລ້ວນີ້ພີ່ນ້ອງ ງາມໆ. ຄັກໆເນາະ. ເບິ່ງລາວຈົມມາໄວ້ນີ້ແຫຼະດີ ລາວວ່າບໍ່ຫ້າມໄປພຸ້ນອີກ. ໄວ້ໃນນີ້ໄດ້ບໍ່ຊະ? ໂດຍ. ຄັນວ່າໄວ້ໃນນີ້ກະໄດ້ຄືກັນ ກະແລ້ວແຕ່ເຈົ້ານະ ມັນກະບໍ່ຍາກອີກເນາະ. ໂດຍ. ແຕ່ວ່າຍັງວ່າຢາກໃຫ້ມັນເປັນລະບຽບແຫຼະ ໃຫ້ມັນຢູ່ແຖວດຽວເລີຍນະ. ງາມແລ້ວລະ ລາວຈົມຜູ້ດຽວ. ມັນກະງາມເບິດຫັ້ນແຫຼະເນາະ. ເນາະ ໄປຊະເນາະ ມີແຕ່ວ່າຫັ້ນແຫຼະ ບໍ່ເຊີງຊິຫາກິນເຂົ້າກ່ອນ ບັດນີ້ເຂົ້າເຊົ້າຍັງບໍ່ທັນກິນຢູ່ 11 ໂມງແລ້ວພີ່ນ້ອງເອີຍ. ໂດຍ. ຫາກິນເຂົ້າກ່ອນ ແລ້ວກະຊ່ວງປະມານອັນນັ້ນແຫຼະ ຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ໜ້າຈະເປັນຊ່ວງແລງໆພຸ້ນແຫຼະເນາະ ຫັ້ນກະມາເບິ່ງຕົວຈິງນຳກັນອີກເທື່ອໜຶ່ງ. ໂດຍ. ຊື້ຜ້າບັດມາໃຫ້ລາວພີ່ນ້ອງ ແລ້ວກະໄດ້ເບິ່ງກ່ອນ ຊື້ມຸ້ງໝອນມາໃຫ້ລາວອີກເທື່ອໜຶ່ງເນາະ ຄັນວ່າລາວນອນຢູ່ນີ້ກະ ກໍໄດ້ກາງມຸ້ງນອນ. ເນາະ ໄປຊະເນາະ ຕາມນັ້ນແຫຼະເດີ. ເອົາ ພໍ່ຕູ້ ຂອບໃຈ ຂອບໃຈຫຼາຍໆ. ໂອ້ຍ ໂດຍໆ ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ແຮງມາຢາມຕະຫຼອດ ສົ່ງກຳລັງໃຈ ສຳເລັດເປັນທີ່ຮຽບຮ້ອຍເນາະ. ໂດຍ. ໄປກັນລະພີ່ນ້ອງເອີຍ. ໄປແລ້ວເນາະ ດຽວໃຫ້ທາງພໍ່ຕູ້ລາວກໍຄ່ອຍຂຸດດິນຖົມໄປໃນໂຊນນັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເດີເນາະ ປະມານນີ້ເນາະພີ່ນ້ອງເນາະ. ມຸງຫຼັງຄາແລ້ວກໍຕັດໂລ່ງ ຕັດໂລ່ງນອນເນາະພີ່ນ້ອງເນາະ. ເອົາ ກະເນາະ ສຳລັບທາງໂຕບໍ່ຊຽງເນາະ ໃນນາມຕາງໜ້າ ໃນນາມສະພານບຸນເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນທາງພະອາຈານນຳເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ທາງພະອາຈານເພິ່ນກະຊ່ອຍມາຫຼາຍພີ່ນ້ອງເນາະ ຖືວ່າຕິດຕາມ ຄັນຊິເວົ້າກໍຍົກຕົວຢ່າງຕິດຕາມມາໃນຊ່ອງຂອງທາງບໍ່ຊຽງນີ້ ຕັ້ງແຕ່ເລີ່ມເຮັດຢູທູບມາເນາະພີ່ນ້ອງເນາະ ຕັ້ງແຕ່ອັນນ່າ ພົບເຈີທາງນ້ອງທົງພີ່ນ້ອງເນາະ. ຈົນວ່າປັດຈຸບັນນີ້ທາງອາຈານເພິ່ນກໍຍັງຕິດຕາມມາ ແລ້ວກໍຍັງມາຊົດຊ່ອຍນີ້ແຫຼະພີ່ນ້ອງເນາະ ກໍຖືວ່າ 2 3 4 ປີນີ້ແລ້ວເນາະພີ່ນ້ອງເນາະ. ໂດຍ ຂອບມຸກຂອບໃຈທາງນຳພະອາຈານນຳຫຼາຍໆເດີເນາະ ຈົ່ງມີແຕ່ສຸຂະພາບອະນາໄມ ໂລກໄພເນາະ ເປັນຮົ່ມໂພຮົ່ມໄຊໃຫ້ແກ່ລູກແກ່ຫຼານແບບນີ້ຕະຫຼອດປີ ແລະ ຕະຫຼອດໄປເດີເນາະ. ໄປແລ້ວເນາະ ກະດຽວຈັ່ງມາຕິດຕາມ ແລ້ວກະມາເບິ່ງມາແຍງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ດຽວຊື້ມຸ້ງຊື້ຫຍັງມາໃຫ້ລາວ ໄປເນາະ. ສຸກທັງກາຍສະບາຍທັງໃຈ ທັງຜູ້ເບິ່ງຜູ້ແຍງ ທັງຜູ້ຊົມ ຜູ້ຮັກຜູ້ແພງນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.